ຮຽນບັນດາທ່ານຜູ້ນຳພັກລັດທີ່ເຄົາລົບ ແລະ ນັບຖືຢ່າງສູງ. ພະແນກເຕັກໂນໂລຊີ ແລະ ການສື່ສານແຂວງບໍ່ແກ້ວ ໄດ້ຈັດກອງປະຊຸມເພື່ອຈັດຕັ້ງຜັນຂະຫຍາຍເອກະສານສະເຫຼີມສະຫຼອງວັນຫັນເປັນດິຈິຕອນແຫ່ງຊາດ ໃນຕອນບ່າຍຂອງວັນທີ 23 ມັງກອນ 2025 ນີ້ ໂດຍການເປັນປະທານຂອງທ່ານ ຄອນໄຊ ສະຕິ ຫົວໜ້າພະແນກເຕັກໂນໂລຊີ ແລະ ການສື່ສານແຂວງ, ມີບັນດາຄະນະພະແນກ, ຜູ້ປະກອບການດ້ານໂທລະຄົມມະນາຄົມ ແລະ ICT, ແຂກຖືກເຊີນ, ຫ້ອງການອ້ອມຂ້າງ ແລະ ພະນັກງານເຂົ້າຮ່ວມ. ທ່ານ ວິລັດ ພົງສະຫວັດ ຮອງຫົວໜ້າພະແນກເຕັກໂນໂລຊີ ແລະ ການສື່ສານແຂວງບໍ່ແກ້ວ ໄດ້ຜ່ານບົດຄຳເຫັນຂອງທ່ານ ບັນດິດ ສາດສະດາຈານ ບໍ່ວຽງຄຳ ວົງດາລາ ກຳມະການສູນກາງພັກ, ລັດຖະມົນຕີກະຊວງເຕັກໂນໂລຊີ ແລະ ການສື່ສານ ເນື່ອງໃນໂອກາດວັນດິຈິຕອນແຫ່ງຊາດ ວັນທີ 10 ມັງກອນ ເປັນຕົວເລກ 1001 ເຊິ່ງແມ່ນສັນຍະລັກເລກລະຫັດຂໍ້ມູນດິຈິຕອນ. ສະນັ້ນ, ລັດຖະບານຈຶ່ງໄດ້ຮັບຮອງເປັນວັນດິຈິຕອນແຫ່ງຊາດ ຕາມດຳລັດຂອງນາຍົກລັດຖະມົນຕີ ສະບັບເລກທີ 301/ລບ ແລະ ໄດ້ປະກາດຢ່າງເປັນທາງການໃນງານສັບປະດາດິຈິຕອນປີ 2024 ເພື່ອຊຸກຍູ້ສົ່ງເສີມການຫັນເປັນດິຈິຕອນຕາມແນວທາງຂອງພັກລັດໃນປີ 2025 ນີ້. ການສະເຫຼີມສະຫຼອງວັນດິຈິຕອນແຫ່ງຊາດ ພາຍໃຕ້ຄຳຂວັນວ່າ ພັດທະນາພື້ນຖານໂຄງລ່າງດິຈິຕອນຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໃຫ້ມີຄວາມເຂັ້ມແຂງ ແລະ ຍືນຍົງ. ສະນັ້ນ, ການຫັນເປັນດິຈິຕອນຢູ່ປະເທດເຮົາ ຈຶ່ງເປັນພາລະກິດປະຕິວັດທີ່ສຳຄັນໃນການຫັນເປັນອຸດສາຫະກຳ ແລະ ທັນສະໄໝ ຕາມແນວທາງປ່ຽນແປງໃໝ່ຂອງພັກເຮົາ. ມາເຖິງປັດຈຸບັນນີ້, ບັນດາກະຊວງ, ຂະແໜງການ ແລະ ບັນດາແຂວງ, ນະຄອນຫຼວງ ກໍໄດ້ສ້າງຕັ້ງຄະນະຫັນເປັນດິຈິຕອນຂອງຕົນຂຶ້ນ ເພື່ອຊີ້ນຳນຳພາການຫັນເປັນດິຈິຕອນໃຫ້ປະສົບຜົນສຳເລັດ. ໃນປີ 2025 ນີ້, ກະຊວງເຕັກໂນໂລຊີ ແລະ ການສື່ສານ ຈະສືບຕໍ່ພັດທະນາພື້ນຖານໂຄງລ່າງດ້ານໂທລະຄົມ ແລະ ອິນເຕີເນັດ ໃຫ້ມີຄຸນນະພາບສູງໃນເຂດຕົວເມືອງ ແລະ ຂະຫຍາຍເຂົ້າໄປຫາເຂດຫ່າງໄກສອກຫຼີກ, ປັບປຸງຄຸນນະພາບອິນເຕີເນັດໃຫ້ມີຄວາມໄວສູງໃນລາຄາທີ່ເໝາະສົມ, ປັບປຸງ ແລະ ພັດທະນາບັນດາຖານລະບົບ, ແພລດຟອມບໍລິການ ແລະ ບໍລິຫານລັດດິຈິຕອນ, ເສດຖະກິດດິຈິຕອນ ແລະ ສັງຄົມດິຈິຕອນ ໃຫ້ສາມາດເຊື່ອມໂຍງຂໍ້ມູນທີ່ຈຳເປັນ ໃຫ້ບໍລິການປະຊາຊົນໃຫ້ໄດ້ຢ່າງກວ້າງຂວາງ, ຮັບປະກັນໃຫ້ມີຄວາມປອດໄພໄຊເບີໃນລະດັບສູງ ແລະ ພັດທະນາທັກສະດິຈິຕອນໃຫ້ແກ່ທົ່ວສັງຄົມ, ສ້າງແຮງງານດິຈິຕອນເພື່ອຮອງຮັບການຫັນເປັນດິຈິຕອນຂອງປະເທດເຮົາ. ແລະ ສາມາດສ້າງຜົນງານທີ່ດີເດັ່ນຂຶ້ນມາໄດ້ຫຼາຍດ້ານ. ປັດຈຸບັນນີ້ ສັນຍານໂທລະສັບ ໂທລະຄົມມະນາຄົມ 2G ກວມເຖິງ 97% ໃນທົ່ວປະເທດເນາະ, ເກືອບ 100% ເນາະ. ລະບົບ 3G ຄວບຄຸມໄດ້ 85%, ລະບົບ 4G ກວມເຖິງ 78% ຂອງຈຳນວນບ້ານໃນທົ່ວປະເທດ. ອັນທີ່ພົ້ນເດັ່ນແມ່ນໃນປີ 2024 ທີ່ຜ່ານມາ, ບັນດາບໍລິສັດໂທລະຄົມໄດ້ຂະຫຍາຍສັນຍານລະບົບ 5G ຢູ່ສີ່ແຂວງ ແລະ ນະຄອນຫຼວງເນາະ. ແຕ່ວ່າໃນສີ່ແຂວງນັ້ນຈະແຈ້ງຕໍ່ບັນດາທ່ານ, ແຕ່ວ່າການນຳໃຊ້ໂທລະຄົມ 5G ຢູ່ໃນທົ່ວປະເທດເນາະ ຖືວ່າມີສີ່ແຂວງ, ໃນນັ້ນແຂວງບໍ່ແກ້ວເຮົາແຂວງໜຶ່ງ ຢູ່ໃນໜຶ່ງໃນສີ່ ໃນແຂວງບໍ່ແກ້ວຂອງເຮົາເນາະ ໃນການພັດທະນາລະບົບ 5G ເນາະ ໂດຍສະເພາະແມ່ນເຂດປະເທດສາມຫຼ່ຽມຄຳ ແລ້ວກໍເມືອງຫ້ວຍຊາຍ ເຂດທີ່ເສດຖະກິດມີຊຸມຊົນຫຼາຍເນາະ. ອັນນີ້ຖືວ່າເຮົາໜຶ່ງໃນສີ່ໃນການພັດທະນາ 5G ເນາະ. ການນຳໃຊ້ໂທລະສັບຕັ້ງໂຕະ ແລະ ມືຖືມີທັງໝົດ 6.3 ລ້ານເລກໝາຍ. ການນຳໃຊ້ອິນເຕີເນັດທັງໝົດມີ 4.5 ລ້ານບັນຊີ. ຕິດຕັ້ງສາຍກາບໃຍແກ້ວໄດ້ 97,153 ກິໂລແມັດ. ພ້ອມກັນນັ້ນຍັງໄດ້ສ້າງຖານຂໍ້ມູນມະຫາສານ, ສ້າງລະບົບຄາວ ແລະ ລະບົບກຸ່ມຂໍ້ມູນຜູກພັນ ເພື່ອເກັບຮັກສາ ແລະ ວິໄຈຂໍ້ມູນ, ນຳໃຊ້ຂໍ້ມູນ. ບັນດາກະຊວງຂະແໜງການ ແລະ ຜູ້ປະກອບການກໍໄດ້ພັດທະນາລະບົບເພື່ອບໍລິການພາກລັດ ແລະ ຮັບໃຊ້ສັງຄົມ ເຊັ່ນ ການພັດທະນາລະບົບວຽກງານບໍລິຫານລັດໄດ້ 37 ລະບົບ. ໃນນີ້ມີເຄືອຂ່າຍ G-Net ເຊື່ອມໂຍງກັບ 18 ກະຊວງ, 17 ແຂວງ ແລະ ໜຶ່ງນະຄອນຫຼວງ, ໄດ້ສ້າງລະບົບຫ້ອງການທັນສະໄໝ, ລະບົບພາກລັດ G-Chat G-Share ແລະ ລະບົບກອງປະຊຸມທາງໄກ, ພັດທະນາລະບົບເສດຖະກິດດິຈິຕອນໄດ້ 16 ລະບົບ. ທ່ານ ພອນສະໄໝ ພິດທະຈິດ ຮອງຫົວໜ້າພະແນກເຕັກໂນໂລຊີ ແລະ ການສື່ສານແຂວງບໍ່ແກ້ວ ໄດ້ນຳສະເໜີທິດທາງຫັນເປັນດິຈິຕອນ, ຄວາມເຂົ້າໃຈກ່ຽວກັບເສດຖະກິດດິຈິຕອນ, ສະພາບລວມຂອງເສດຖະກິດດິຈິຕອນໃນພາກພື້ນ ແລະ ສາກົນ, ການພັດທະນາເສດຖະກິດດິຈິຕອນຂອງສາທາລະນະລັດປະຊາທິປະໄຕປະຊາຊົນລາວ, ວິໄສທັດ, ຍຸດທະສາດ ແລະ ແຜນພັດທະນາເສດຖະກິດດິຈິຕອນແຫ່ງຊາດ, ການຈັດຕັ້ງປະຕິບັດແຜນພັດທະນາໄລຍະ 2021 ຫາ 2024 ແລະ ແຜນສືບຕໍ່ທິດທາງລວມ ແລະ ຄາດໝາຍສູ້ຊົນຮອດປີ 2025 ໃນການປັບປຸງ ແລະ ຂະຫຍາຍບັນດານິຕິກຳລຸ່ມກົດໝາຍ ເພື່ອການຫັນເປັນດິຈິຕອນ ແລະ ເສດຖະກິດດິຈິຕອນ ຂອງສາທາລະນະລັດປະຊາທິປະໄຕປະຊາຊົນລາວ, ສ້າງພື້ນຖານໂຄງລ່າງການພັດທະນາເຕັກໂນໂລຊີກຸ່ມຂໍ້ມູນຜູກພັນ ເພື່ອຮອງຮັບການຫັນເປັນດິຈິຕອນຂອງຂະແໜງການຕ່າງໆ ເຊັ່ນ ການເງິນ, ທະນາຄານ, ພະລັງງານບໍ່ແຮ່, ກະສິກຳ ແລະ ວັດທະນະທຳທ່ອງທ່ຽວ, ຊຸກຍູ້ ແລະ ສົ່ງເສີມພັດທະນາໃຫ້ເກີດການຄ້າເອເລັກໂຕນິກ, ການເຮັດທຸລະກຳຊັບສິນດິຈິຕອນ ແລະ ສະກຸນເງິນດິຈິຕອນ, ຊຸກຍູ້ສົ່ງເສີມສ້າງສວນອຸທະຍານດິຈິຕອນໃນສາທາລະນະລັດປະຊາທິປະໄຕປະຊາຊົນລາວ ເພື່ອເປັນບ່ອນວາງສະແດງ, ເວທີສົນທະນາ ແລະ ການບໍລິການຂອງພາກຫົວໜ່ວຍທຸລະກິດ ICT ແລະ ທຸລະກິດເກີດໃໝ່, ສົ່ງເສີມເສດຖະກິດດິຈິຕອນ, ສ້າງລາຍຮັບປະກອບເຂົ້າໃນ GDP ໃຫ້ໄດ້ 5 ສ່ວນຮ້ອຍ. ການພັດທະນາສັງຄົມດິຈິຕອນ ອັນທີໜຶ່ງ ແມ່ນຂະຫຍາຍພື້ນຖານໂຄງລ່າງລະບົບດິຈິຕອນ. ຄຳວ່າດິຈິຕອນແມ່ນນຳໃຊ້ເຄືອຂ່າຍອິນເຕີເນັດ. ຖ້າບໍ່ມີເຄືອຂ່າຍອິນເຕີເນັດ ແມ່ນພວກເຮົາບໍ່ສາມາດຂະຫຍາຍຂັບເຄື່ອນໄປໄດ້. ດັ່ງນັ້ນ ສູນກາງລົງຮອດທ້ອງຖິ່ນ, ລົງຮອດບ້ານ, ເຂດຫ່າງໄກສອກຫຼີກ, ຍຸດທະສາດຂອງຄະນະພັກຄະນະນຳຂັ້ນເທິງແມ່ນຕ້ອງກວມເອົາ 100 ເປີເຊັນ, ແຕ່ວ່າເວລານີ້ພວກເຮົາກວມເອົາປະມານ 80 ກວ່າເປີເຊັນໃນທົ່ວປະເທດ. ເຮັດໃຫ້ປະຊາຊົນສາມາດນຳໃຊ້ເຕັກໂນໂລຊີເຂົ້າໃນການດຳລົງຊີວິດ, ການຜະລິດ, ການເຮັດທຸລະກິດ ເພື່ອຍົກສູງການເປັນຢູ່ ແລະ ການສ້າງລາຍຮັບອັນໃໝ່ໆ, ໂດຍສະເພາະລະແມ່ນຜູ້ທີ່ນຳໃຊ້ສະຕາດອັບບໍ ເປັນໜໍ່ແໜງ, ເປັນທຸລະກິດໃໝ່ ຈາກທຸລະກິດນ້ອຍ, ທຸລະກິດກາງ ແລະ ທຸລະກິດທີ່ເປັນອັນທີ່ເປັນເງື່ອນໄຂທີ່ເຮັດໃຫ້ມີການ ໂດຍສະເພາະລະແມ່ນໃນການດຳເນີນຊີວິດ, ສ້າງທຸລະກິດຂອງຕົນເອງແຕ່ລະໄລຍະ ຈາກອັນທີ່ລ້າຫຼັງກ້າວໄປເປັນທັນສະໄໝ. ອັນໃດທີ່ເປັນຍອດຍິ່ງ ເພິ່ນວ່າເປັນທຸລະກິດ, ເປັນສະຕາດອັບ, ເປັນທຸລະກິດທີ່ລິເລີ່ມຂຶ້ນໃໝ່. ທ່ານ ຄອນໄຊ ສະຕິ ຫົວໜ້າພະແນກເຕັກໂນໂລຊີ ແລະ ການສື່ສານແຂວງບໍ່ແກ້ວ ໄດ້ມີຄຳເຫັນວ່າ ບັນດາທ່ານທີ່ເຂົ້າຮ່ວມຮັບຟັງການເຜີຍແຜ່ເອກະສານດັ່ງກ່າວ ຈະໄດ້ຮັບຮູ້ ແລະ ເຂົ້າໃຈໃນການນຳໃຊ້ເຕັກໂນໂລຊີດິຈິຕອນ, ອິນເຕີເນັດ ແລະ ຂໍ້ມູນຂ່າວສານ ໃຫ້ມີຜົນປະໂຫຍດສູງສຸດໃນທຸກຂົງເຂດວຽກງານ ທັງພາກລັດ ແລະ ເອກະຊົນ, ມີສະຕິລະວັງຕົວສູງໃນການນຳໃຊ້ສື່ສັງຄົມອອນລາຍ ເພື່ອບໍ່ໃຫ້ຕົກເລ່ກົນຂອງພວກຄົນບໍ່ດີ ໃນການຫັນເປັນທັນສະໄໝ ແລະ ດ້ານອື່ນ.